ການທີ່ບຸກຄົນຄົນໜຶ່ງເນາະ ສາມາດ ຫຼືວ່າມີຄວາມກ້າເນາະ ປະຕິວັດຕົວເອງ ຫຼືວ່າຍຶດອຳນາດຕົວເອງເນາະ ມັນບົ່ງບອກເຖິງຫຍັງ? ມັນບົ່ງບອກເຖິງຄົນຄົນນັ້ນເປັນຄົນດີເນາະ ສາມາດກັບເນື້ອກັບຕົວໄດ້ເນາະ. ພະພຸດທະສາສະໜາເນາະ ພະພຸດທະສາສະໜາຂອງພວກເຮົາກໍເຊັ່ນດຽວກັນເນາະ ເພິ່ນໄດ້ຜ່ານຊີວິດມາຫຼາກຫຼາຍແລ້ວເນາະ ເປັນການເບື່ອທາງໂລກແລ້ວ ເພິ່ນຈຶ່ງຍອມໄປບວດ ເຫັນບໍ່? ຈັ່ງຊັ້ນ ດັ່ງນັ້ນພວກເຮົາຄວນຊື່ນຊົມຍົກຍ້ອງບຸກຄົນເຫຼົ່ານີ້ເນາະ ເມື່ອຕົນເອງບໍລິຫານບໍລິສັດ, ບໍລິຫານອົງກອນ, ບໍລິຫານບ້ານເມືອງເນາະ ບໍ່ໄດ້ດີເທົ່າທີ່ຄວນ ຫຼືວ່າແກ້ໄຂບັນຫາບໍ່ໄດ້ເນາະ ກໍຄວນລາອອກເນາະ. ມັນບົ່ງບອກເຖິງຫຍັງ? ມັນບົ່ງບອກເຖິງບຸກຄົນຄົນນັ້ນເນາະ ມີຄວາມຮັບຜິດຊອບສູງເນາະ ມີຈັນຍາບັນ ຈັນຍາທຳເນາະ ເຊິ່ງມັນແຕກຕ່າງຈາກການນຳຫຼາຍປະເທດເນາະ ຫວັງທີ່ຢາກຄຸມອຳນາດໄວ້ເນາະ ກໍເລີຍສ້າງສົງຄາມພາຍໃນເນາະ ກຳຈັດຄູ່ແຂ່ງ ຫຼືວ່າປະກາດສົງຄາມກັບພາຍນອກເນາະ ຫຼືວ່າປະເທດອ້ອມຂ້າງເນາະ ເພື່ອຮັກສາຕຳແໜ່ງຂອງຕົວເອງໄວ້ເນາະ. ອັນນີ້ແມ່ນຫາກສ້າງບັນຫາໄລຍະຍາວເນາະ ແລ້ວເຮັດໃຫ້ປະເທດບໍ່ມີຄວາມຄ່ອງຕົວເນາະ ມັນຈະເພີ່ມຄວາມຂັດແຍ່ງໃຫ້ກັບປະເທດຫຼາຍຂຶ້ນ.